4 ຄ່ຳ 2024 ຄູບາກະໄດ້ມາອັດວິດີໂອເນາະ ເພື່ອ ຖວາຍເພິ່ນ ໄດ້ຕິດຕາມ ຕ້ອນຮັບ ມື້ອື່ນ ເປັນມື້ອື່ນ ເປັນມື້ສ່ຳທ້າຍ ມີການຕັກບາດ ມີການຖວາຍສັງຄະທານໃນມື້ອື່ນ ເປັນທາງການ ເລີ່ມແຕ່ 7 ໂມງ 7 ໂມງ 30 ນາທີໄປ ກໍໄດ້ຈັດພິທີເປັນທາງການໄປ ຂໍໃຫ້ສັດທາຍາດໂຍມເຮົາໄດ້ມາຮ່ວມຕັກບາດຖວາຍທານ ຈາກທີ່ເປັນພິທີໃນຕອນເຊົ້າ ເພິ່ນກໍຈະໄດ້ມີການຕີຄີໃສ່ບາດ ຍາດໂຍມທີ່ວ່າໃນຕອນເຊົ້າ ໄດ້ມາວຽນທຽນເນາະ ມາແຫ່ພະມາເພິ່ງເນາະ ວຽນທຽນ ວຽນທຽນ ແລ້ວກໍຈູດບັ້ງໄຟດອກ ກໍເປັນອັນເສັດສິ້ນພິທີ ແລ້ວກໍຍາດໂຍມທັງຫຼາຍ ເປັນແຕ່ມວນຊົນເຮົາທັງຫຼາຍ ໄດ້ກັບສ່ວນເຂົ້າມາຖວາຍ ເຂົ້າມາໂລດເດີ ຍາດໂຍມເຂົ້າມາໂລດ ພໍ່ສົມ ມີຫຼາຍຄອບຄົວເນາະ ທີ່ວ່າ ພໍ່ສົມພາວັນ ສັດທາພໍ່ສົມພາວັນ 300,000 ກີບ ເພິ່ນໄດ້ຮ່ວມອະນຸໂມທະນາ ເປັນເຈົ້າພາບເຈົ້າສັດທາໃນງານນະມັດສະການພະທາດຫຼວງໃນປີນີ້ ແລະ ກໍຍາດໂຍມໄດ້ຖວາຍແຕ່ລະຂະບວນ ແຕ່ລະຂະບວນທີ່ໄດ້ນຳພາສາດອອກເພິ່ນມາ ກໍມາແຈ້ງຄະນະກຳມະການ ແລ້ວກໍມາຖວາຍພໍ່ແມ່ຄູອາຈານ ແລ້ວກໍສະເໜີອ່ານ ເປັນໄດ້ນຳເຈົ້າພາບເຈົ້າສັດທາ ເພິ່ນໄດ້ປະມານໜຶ່ງ ຍາດໂຍມທັງຫຼາຍທີ່ເດີນທາງເຂົ້າມາໃນກົມມາຮຽນກໍດີ ໄດ້ມາຖວາຍຢ່າງສາມຮອບ ກ່ອນເຈົ້າທີ່ເສັດສິ້ນແລ້ວ ກໍນຳເພິ່ນມາຖວາຍ ແລ້ວກໍພໍ່ແມ່ຄູອາຈານກໍຕ້ອນຮັບ ຍິນດີຕ້ອນຮັບສັດທາຍາດໂຍມແຕ່ລະພາກສ່ວນ. ຈາກນັ້ນນາງວິໄລວັນ ໄດ້ຮ່ວມອະນຸໂມທະນາອີກ 100,000 ກີບ ທີ່ຈະໄດ້ຮ່ວມອະນຸໂມທະນາເປັນຈຳນວນ 100,000 ກີບ. ນາງວິໄລວັນ ອາດຈະໄດ້ຮ່ວມອະນຸໂມທະນາເປັນປັດໄຈ 100,000 ກີບ. ສັດທາຍາດໂຍມທັງຫຼາຍ ໄດ້ເຂົ້າມາຮ່ວມຊົນ ໄດ້ຮ່ວມອະນຸໂມທະນາ ໄດ້ສາທຸການ ເປັນ ກໍຖືວ່າໂທລະພາບ ສະຖານີໂທລະພາບນະຄອນຫຼວງວຽງຈັນເຮົາ ເພິ່ນກໍໄດ້ມາຖວາຍພາສາດເພິ່ນເນາະ ໄດ້ຖວາຍຕົນ ໄດ້ຖວາຍພາສາດເພິ່ນ ໂທລະພາບ ສະຖານີໂທລະພາບນະຄອນຫຼວງວຽງຈັນ VT9 ຫຼືວ່າ ຈະໄດ້ຮ່ວມອະນຸໂມທະນາຖວາຍຕົນພາສາດເພິ່ນເນາະ 900,000 ກີບເນາະ ເປັນຈຳນວນ 900,000 ກີບ ທັງໂທລະພາບນະຄອນຫຼວງ VT9 ເຮົາ 900,000 ກີບ. ຈາກນັ້ນ ຖືວ່າເຈົ້າພາບເຈົ້າສັດທາທັງຫຼາຍ ຢູ່ທາງໃນທາງນອກກໍດີ ໄດ້ເຂົ້າມາ ຄືຍາທ່ານເພິ່ນວ່າ ໄດ້ເຂົ້າມາ ໄດ້ຮ່ວມມວນຊົນເຮົາທັງຫຼາຍ ໄດ້ເຂົ້າມາຮ່ວມອະນຸໂມທະນາ ເປັນປັດໄຈອື່ນໆ ແລະ ທຸກສິ່ງທຸກຢ່າງທີ່ສັດທາຍາດໂຍມເຮົາໄດ້ນຳມາ ເພື່ອບຸນ ເປັນບຸນເປັນກຸສົນທັງຫຼາຍ ກຳລັງຈົດຊື່ ກໍເພາະອາກາດແດດຮ້ອນແດ່ ຍ້ອນທຸກຄົນເຮົາກໍຂຽນຊື່ລຽງນາມຄ່ອຍໄປຄ່ອຍມາ ປະຊາສຳພັນເຖິງຍາດໂຍມທັງຫຼາຍ ເພາະວ່າມື້ນີ້ກໍເປັນມື້ສຳຄັນ ທີ່ສັດທາຍາດໂຍມເຮົາໄດ້ມາຮ່ວມກັນ ໄດ້ເປັນເຈົ້າພາບເຈົ້າສັດທາໄດ້ຖວາຍ ແລ້ວກໍທີ່ໄປທີ່ມາ ແລ້ວກໍຄວາມໝາຍຄວາມສຳຄັນຂອງພາສາດດອກເຜິ້ງ ທີ່ພະອາຈານອະທິປະໄຕ ໄມຕີຈິດໄດ້ກ່າວໄປແລ້ວ ແຕ່ຄວາມໝາຍການແຫ່ພາສາດເຜິ້ງ ຕົ້ນກາລະພຶກ ແລ້ວກໍທີ່ໄປທີ່ມາ ເພິ່ນກໍໄດ້ຖວາຍ ແລະ ຍາດໂຍມທັງຫຼາຍກໍເຂົ້າມາ ຕົ້ນກາລະພຶກ ຫຼືວ່າພາສາດດອກເຜິ້ງ ກໍນຳມາຖວາຍໄດ້ເປັນປົກກະຕິຄືກັນ ຖ້າວ່າຍັງ ບອກໄປເດີ ເຂົ້າມາໂລດ ແມ່ນ ເຂົ້າມາຖວາຍ ຢູ່ກາງນີ້ຫວາ ເຂົ້າມາຖວາຍ ແລ້ວເຮົາໄປຕໍ່ຢູ່ນັ້ນກໍໄດ້ເນາະ ທະນະບັດເລີຍເນາະ ໂຮງພິມທະນະບັດເພິ່ນກໍໄດ້ມາ 300,000 ກີບເນາະ ອັນນີ້ກໍມາຕໍ່ຄລິບເນາະ ເຈົ້າພາບເຈົ້າສັດທາໃນການຕາມມາໄວ້ທາງຄຳເວົ້າທາງສະຫວັນນະ ໄດ້ຮ່ວມອະນຸໂມທະນາເປັນຈຳນວນ 300,000 ກີບເຊັ່ນດຽວກັນ ແລະ ກະທາງນາງອະດິສອນ ທາງບ້ານຝາຍເຮົາ 100,000 ກີບ ເພິ່ນໄດ້ຮ່ວມອະນຸໂມທະນາ. ຈາກນັ້ນນາງພອນໄຊ ໄດ້ຮ່ວມອະນຸໂມທະນາເປັນຈຳນວນ 300,000 ກີບ. ທ່ານສົມນິດ ມາແພງສີ ໄດ້ຮ່ວມອະນຸໂມທະນາເປັນຈຳນວນ 100,000 ກີບ ເປັນຜູ້ຮອງ 100,000 ກີບ. ແມ່ອ່ອນນາລີ ແມ່ອ່ອນນາລີ ໄດ້ຮ່ວມອະນຸໂມທະນາ 100,000 ກີບ. ນາງບຸນ ນາງພູພອນ 200,000 ກີບ. ຢ່າຕັນທາງເຂົາຫຼາຍ ບໍ່ຄືໜ້ອຍເດ້ ຢ່າຕັນທາງເຂົາ ອີກ 20,000 ກີບ. ນາງພອນວິໄລ 100,000 ກີບ. ຖືວ່າເປັນສັດທາຍາດໂຍມໄດ້ເຂົ້າມາ ໄດ້ອ່ານ ເອົາມາໃສ່ຈັບໃຫ້ແດ່ ຈັບໂດດ ຈັບນີ້ແຫຼະ ເອົາຍາວເລີຍເນາະ ເອົາຍາວເລີຍກໍໄດ້ ຍາວໄປນຳກັນ ບໍ່ ຢູ່ຫັ້ນແຫຼະ ເອົາຈົນໄດ້ຫຼາຍຫັ້ນນະ ຕົວລະພັນ ເອົາຕົວລະພັນ ໄດ້ຮ່ວມອະນຸໂມທະນາເປັນຈຳນວນ 100,000 ກີບ. ເຊັ່ນດຽວກັນເດີ ຄືວ່າຈະສັດທາຍາດໂຍມກຳລັງໄດ້ອ່ານ ແລະ ກຳລັງໄດ້ຂຽນ ຍົມໃສ່ເກົ້າເຊົາໃສ່ຫົວ ເປັນບຸນເປັນກຸສົນຝາກໄວ້ໃນພະພຸດທະສາສະໜາ ຢ່າງສາມຮອບຄວບສາມທີແລ້ວ. ຈະມາຖວາຍແດ່ພໍ່ແມ່ຄູອາຈານ ເພິ່ນກຳລັງລໍຕ້ອນຮັບ ລໍຖ້າຕ້ອນຮັບຢູ່ໃນຄະນະກຳມະການ ຕວດສອບ ກວດເຜີຍກໍດີ ຕົ້ນກະລະພຸດກໍດີ ເຂົ້າມາເປີດໃນທີ່ ພາລູກພາຫຼານ ຜູ້ເປັນລູກຜູ້ເປັນຫຼານ ໄດ້ເຂົ້າມາສູ່ໃນກຸ່ມຮຽນຂອງເຮົາ ຢ່າລືມຢ່າພາດ ສັດທາຍາດໂຍມເຮົາໄດ້ເຂົ້າຮ່ວມອົບຮົມພັດທະນາແລ້ວ ເປັນມື້ທີ່ສຳຄັນອີກວາລະໜຶ່ງ ເປັນວັນສິນໃຫຍ່ ອັນເປັນມື້ຕັກບາດຖວາຍສັງຄະທານໃນມື້ນີ້ ໃນພິທີປະຈຳມື້ນີ້ກໍເສັດສິ້ນໄປແລ້ວ ແຕ່ຄະນະກຳມະການ ຫຼືວ່າໜ່ວຍງານປະຊາສຳພັນກໍຍັງໄດ້ຮັບອະນຸໂມທະນາເຊັ່ນດຽວກັນຄືເກົ່າ ຍັງຮັບຕ້ອນຮັບແກ່ສັດທາຍາດໂຍມເຮົາເປັນປະຈຳຄືເກົ່າ ຍັງບໍ່ຖິ້ມບໍ່ປະສັດທາຍາດໂຍມ ກໍດີອົກດີໃຈທີ່ເຫັນສັດທາຍາດໂຍມຂອບອົກຂອບໃຈໜ່ວຍງານແຕ່ລະໜ່ວຍງານ ຫຼັງຈາກນັ້ນກໍຂໍຍາດໂຍມທັງຫຼາຍທີ່ໄດ້ເຂົ້າຮ່ວມ ຕາມກຳລັງແຮງສັດທາ ແລະ ກຳລັງມີສີເມືອງໄຊ ຢາກບີບແລ້ວເອົາຄລິບໃໝ່ເບິ່ງ ບີບຄລິບນີ້ໝົດເລີຍ ແລ້ວເອົາຄລິບໃໝ່ອີກ ອັດອີກ ມາຫຼາຍຍັງໄດ້ຕົວທີ່ ແລ້ວກໍຂຽນຊື່.